Everest Base Camp ພູເຂົາທີ່ສູງທີ່ສຸດໃນໂລກ 8,848 ແມັດ. ສະເລ່ຍແລ້ວ ເອົາພູເບ້ຍມາຕໍ່ກັນສາມໜ່ວຍ ກໍຍັງສູງບໍ່ເທົ່າ. Inti Explorer EP ນີ້ ເຮົາຈະພາທ່ານໄປສຳຜັດບໍລິເວນ Base Camp ຂອງພູເຂົາເອເວີເຣສ ຊຶ່ງມີຄວາມສູງປະມານ 5,300 ກວ່າແມັດ. ພູເຂົາເອເວີເຣສ ພູເຂົາທີ່ສັງເວີຍນັກປີນເຂົາ, ນັກຜະຈົນໄພທີ່ຕ້ອງການທ້າທາຍມາພິຊິດຈຳນວນບໍ່ໜ້ອຍ. ແຕ່ລະປີມີນັກປີນເຂົາຫຼາຍພັນຄົນມາທ້າທາຍຕົວເອງ ໂດຍເປົ້າໝາຍກໍຢາກສະຫຼັກຊື່ຢູ່ໃນຜູ້ໜຶ່ງທີ່ພິຊິດພູເຂົາທີ່ສູງທີ່ສຸດໃນໂລກ. ບໍ່ແມ່ນໃຜກໍເຮັດໄດ້, ຫຼາຍຄົນກໍເປັນຊາກສົບເຝົ້າຈອມພູແຫ່ງນີ້ແບບບໍ່ໄດ້ຕັ້ງໃຈ. Base Camp ຝັ່ງເນປານ ຕ້ອງໃຊ້ເວລາຍ່າງປະມານ 14 ວັນ, ຍ່າງຢ່າງດຽວ, ແບບວ່າທັງຍ່າງໄປ ແລະ ຍ່າງກັບ ກວ່າຈະຮອດ Base Camp ທີ່ຫຼາຍໆຄົນຮູ້ກັນໃນນາມ ABC ຫຼື Everest Base Camp. ເຊິ່ງຂ້ອຍເອງກໍແມ່ນຄົນລາວຄົນໜຶ່ງທີ່ໄດ້ຜ່ານການຍ່າງດັ່ງກ່າວມາແລ້ວໃນ 10 ກວ່າປີກ່ອນ ທີ່ຝັ່ງປະເທດເນປານ. ສ່ວນຝັ່ງປະເທດຈີນ ຫຼື ເຂດທິເບດ ເພິ່ນໄດ້ສ້າງເສັ້ນທາງຊັ້ນດີ ທີ່ເຮັດໃຫ້ພວກເຮົາສາມາດຂີ່ລົດໃຫຍ່, ລົດຈັກ ຫຼື ແມ້ກະທັ່ງລົດຖີບໄປຮອດ Base Camp ດັ່ງກ່າວ. ສຳລັບຂ້ອຍ, ຫຼັງຈາກລາຊາ, ນະຄອນຫຼວງຂອງທິເບດ, ມັນຮູ້ສຶກບໍ່ມີຫຍັງຕື່ນເຕັ້ນພໍປານໃດ. Base Camp ກໍພຽງແຕ່ເປັນຈຸດຊົມວິວຈຸດໜຶ່ງທຳມະດາ. ວິວລະຫວ່າງທາງກໍຄືຊິບໍ່ແຕກຕ່າງກັນພໍປານໃດ. ແຕ່ກົງກັນຂ້າມ ພັດມີຄວາມກັງວົນຫຼາຍກວ່າ. ພວກເຮົາຮູ້ວ່າຈະມີຄວາມສູງເພີ່ມຂຶ້ນ, ອົກຊີເຈນບອບບາງ, ແນ່ນອນອາກາດຕ້ອງໜາວ. ພໍແຕ່ໄດ້ອອກເດີນທາງ, ຄວາມເພີດເພີນມັນກໍກັບເຂົ້າມາແທນທີ່. ແມ່ນ, ວິວກໍບໍ່ແຕກຕ່າງກັນພໍປານໃດ, ແຕ່ຄວາມຍິ່ງໃຫຍ່ຂອງທຳມະຊາດ ມັນເຕີມເຕັມຄວາມປະທັບໃຈໃຫ້ບໍ່ຮູ້ສຶກເມື່ອຍ. ຊັດເຕີກ້ອງຍັງຖືກກົດແບບຟຸມເຟືອຍໄປເລື້ອຍໆ. ແດດອອກກໍງາມ, ຝົນມາກໍງາມ, ຫິມະລົງກໍຍິ່ງງາມ. ກໍຕ້ອງຍອມຮັບວ່າພວກເຮົາທຸກຄົນກຽມຕົວກັນມາຢ່າງດີ, ພ້ອມຮັບມືກັບທຸກສະຖານະການ, ບໍ່ວ່າຈະແມ່ນຮ່າງກາຍ, ອຸປະກອນ, ທັງບິດໄປ, ທັງລົມກັນໄປຜ່ານບລູທູດຢ່າງເມົາມັນ, ເມົາວິວອີກຕ່າງຫາກ. ພວກເຮົາໃຊ້ເວລາ 4 ວັນຈາກນະຄອນຫຼວງລາຊາເຖິງ Base Camp. ໃນທີ່ສຸດ, ວັນເວລາຂອງການລໍຄອຍກໍມາເຖິງ. ໃນຕອນເຊົ້າຂອງວັນທີ 23 ເມສາ 2025 ເວລາ 5 ໂມງເຊົ້າ, ທ່າມກາງອຸນຫະພູມໜາວເຢັນ, ຄວາມມືດ, ແມ່ນເວລານັດໝາຍຂອງພວກເຮົາທີ່ຈະອອກເດີນທາງ. ເປົ້າໝາຍແມ່ນເພື່ອໄປເບິ່ງຕາເວັນຂຶ້ນຈາກພູເຂົາເອເວີເຣສ, ໄປເບິ່ງຕາເວັນຂຶ້ນຢູ່ຈອມພູເຂົາທີ່ສູງທີ່ສຸດໃນໂລກ. ພວກເຮົາລຸ້ນກັບສະພາບອາກາດ, ພາວະນາຂໍໃຫ້ຟ້າເປີດ, ເພາະວ່າຖ້າຟ້າປິດ, ວິວຂອງພູເຂົາເອເວີເຣສກໍຈະບໍ່ເຫັນ ແລະ ຮູບຖ່າຍກໍຈະມີພຽງແຕ່ໄບເກີ 10 ຊີວິດທີ່ເດີນທາງມາ 14 ວັນ ຖ່າຍຮູບກັບປ້າຍ Everest Base Camp ເທົ່ານັ້ນ. ທຸກຄົນຕຽມຕົວເຕັມທີ່, ຊຸດກັນໜາວ, ຖົງຕີນ, ຂ້ອຍໃສ່ສອງຄູ່, ແຮນບາ, ປີດຮີດເຕີໄວ້ເຕັມ, ບິດຄັນເລັ່ງໄປໃນຄວາມມືດ, ແຕ່ພວກເຮົາທຸກຄົນຮູ້ວ່າຕອນນີ້ກຳລັງໄຕ່ຂຶ້ນພູເຂົາ ຖະໜົນທີ່ມີຫຼາຍຮອຍໂຄ້ງ. ອຸນຫະພູມຄ່ອຍໆຫຼຸດລົງຕາມຄວາມສູງທີ່ພວກເຮົາໄຕ່. ຟ້າຄ່ອຍໆແຈ້ງຂຶ້ນ. ເລີ່ມເຫັນເຂົາຫິມະແລ້ວ. ຟ້າເປັນໃຈ, ແຈ້ງສະຫວ່າງ. ໂຊກດີແຮງ. ຈຸດຊົມວິວທຳອິດທີ່ພວກເຮົາສາມາດຖ່າຍຮູບກັບພູເຂົາເອເວີເຣສຈາກໄລຍະໄກ. ຕອນນີ້ອຸນຫະພູມລົບເກືອບ 10 ອົງສາ. ໜາວກະໜາວ, ພາບກະຢາກຖ່າຍ. ສຸດທ້າຍ, ການເດີນທາງຫຼາຍພັນກິໂລກໍຖືວ່າຄຸ້ມຄ່າ. ຟ້າແຈ້ງ. Official Base Camp 5300 ກວ່າແມັດ ມາຮອດແລ້ວ. ຟ້າເປີດ, ພວກເຮົາໂຊກດີຫຼາຍ, ເພາະກຸ່ມກ່ອນໜ້ານີ້ມາຮອດຫຼາຍກຸ່ມທີ່ໂພສວິວດ້ານຫຼັງບໍ່ເຫັນຫຍັງເລີຍ ນອກຈາກປ້າຍ. ຖືວ່າພວກເຮົາອອກບ້ານຖືກໂມງ. ກໍຕາມປະເພນີ, ງານລ້ຽງຍ່ອມມີວັນເລີກລາ. ຫຼັງຈາກເສັດພາລະກິດ, ຕອນນີ້ພວກເຮົາມຸ່ງໜ້າກັບຢ່າງດຽວ. ຕ້ອງຂອບໃຈຜູ້ນຳທ່ຽວ, ເພິ່ນເລືອກເສັ້ນທາງໃໝ່ໃນການກັບຄືນໄປຍັງສິບສອງປັນນາ, ເສັ້ນທາງທີ່ມີວິວໄປອີກຄົນລະແບບ. ບາງຈຸດຍັງຄົງຄວາມດິບ, ຫຼາຍຈຸດແມ່ນຫາກໍເປີດໃຫ້ຄົນຕ່າງປະເທດເຂົ້າໄປ. ສຳລັບຂ້ອຍ, ການເດີນທາງຄັ້ງນີ້ແມ່ນມີສອງເປົ້າໝາຍ ຄື ທິເບດ ແລະ ເອເວີເຣສ ເບສແຄມ. ຂ້ອຍຍັງເຫັນອີກຫຼາຍໆຈຸດທີ່ໜ້າທ່ຽວ, ໜ້າໃຊ້ເວລາເພື່ອຊຶມຊັບກັບວິຖີຊີວິດ, ວັດທະນະທຳຂອງຄົນທ້ອງຖິ່ນ, ວິວງາມໆອີກຫຼາຍໆແຫ່ງ, ເຊິ່ງຂ້ອຍຈະກັບມາອີກ ແລະ ໃຊ້ເວລາໃຫ້ມັນຄຸ້ມຄ່າ. ຂ້ອຍຍອມຮັບວ່າປະເທດຈີນ, ປະເທດທີ່ເຄີຍມີພົນລະເມືອງອັນດັບໜຶ່ງຂອງໂລກ, ມີຫຼາກຫຼາຍທັງຮີດຄອງປະເພນີ, ພາສາປາກເວົ້າ, ສາສະໜາ, ປະເທດທີ່ກວ້າງໃຫຍ່, ມີປະຫວັດສາດທີ່ຍາວນານ. ການທີ່ຈະຈັດສັນ, ພັດທະນາໃຫ້ທົ່ວເຖິງ, ມັນບໍ່ແມ່ນເລື່ອງງ່າຍ. ແຕ່ມື້ນີ້, ການເດີນທາງຄັ້ງນີ້, ຂ້ອຍຂໍສັນລະເສີນເພິ່ນທີ່ເຮັດໄດ້. ເສັ້ນທາງ, ພື້ນຖານໂຄງລ່າງທີ່ບາງຈຸດເກືອບບໍ່ມີລົດທ່ຽວ, ແຕ່ຍັງແມ່ນເສັ້ນທາງທີ່ດີຫຼາຍ ແລະ ມາດຕະຖານສູງ. ນີ້ແມ່ນໝາກຫົວໃຈສຳຄັນໃນການພັດທະນາປະເທດຊາດ, ເພື່ອເຮັດໃຫ້ຄວາມຈະເລີນກະຈາຍຈາກເມືອງໃຫຍ່ໄປສູ່ເມືອງນ້ອຍ, ຈາກນະຄອນຫຼວງໄປສູ່ທ້ອງຖິ່ນ, ເພື່ອຄວາມສະດວກສະບາຍ, ຄວາມຢູ່ດີກິນດີຂອງປະຊາຊົນທັງຊາດ. ການເດີນທາງຍັງມີຕໍ່. ເດີນທາງເພື່ອຮຽນຮູ້, ເດີນທາງເພື່ອປະສົບການ. Inti Explorer EP ໜ້າຈະພາໄປໃສນັ້ນ, ຂໍເຊີນຕິດຕາມຊົມໄດ້.